ພີ່ນ້ອງເອີຍ ມື້ນີ້ເປີດພາບມາກະມາຢູ່ທີ່ບ້ານບ່າວໂກເນາະ ພີ່ນ້ອງເນາະ. ອັບເດດຂ່າວສານ ພີ່ນ້ອງເນາະ ແລ້ວກະຊິມາຊີ້ແຈງເລື່ອງມື້ວານນີ້ ພີ່ນ້ອງເນາະ ເລື່ອງທີ່ວ່າຊິໄປເກັບກາເຟເສຍຕູນ ຫຼືວ່າບ່າວຕູນນັ້ນເອງ ພີ່ນ້ອງເອີຍເນາະ. ວ່າຊິຊວນທາງນ້ອງບອງ ແລ້ວກະນ້ອງອຳພອນ ແລ້ວກະນ້ອງກະເດີຍ ວ່າຊິໄປເກັບກາເຟທາງສວນກາເຟບ່າວຕູນເນາະ ພີ່ນ້ອງເນາະ. ເປັນຫຍັງຄືບໍ່ໄປເກັບ ເປັນຫຍັງຄືຍັງບໍ່ທັນໄດ້ລົງຄລິບ? ມື້ນີ້ກໍຊິແຈ້ງໃຫ້ພີ່ໃຫ້ນ້ອງ ຫຼືວ່າໃຫ້ພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານເພິ່ນໄດ້ເບິ່ງໄດ້ຊົມນຳ ພີ່ນ້ອງເນາະ. ກ່ອນອື່ນໝົດກໍກາບສະບາຍດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກຊົນນະບົດ ສປປ ລາວ ພີ່ນ້ອງເອີຍເນາະ. ກະມື້ນີ້ກະຊິມາຊີ້ແຈງພີ່ນ້ອງເອີຍເນາະ ເພາະວ່າບໍ່ທັນໄດ້ໄປເກັບກາເຟ ຈັກຊິໄປໄດ້ຫຼືບໍ່ພີ່ນ້ອງເອີຍ ເພາະວ່າຝົນຕົກນຳພີ່ນ້ອງເນາະ. ວ່າຊິໄປເກັບກາເຟບ່າວຕູນພີ່ນ້ອງ ມື້ວານນີ້ ເວົ້າກັນແລ້ວກັບນ້ອງບອງ ແລ້ວກະນ້ອງອຳພອນ ພີ່ນ້ອງເອີຍ ວ່າຊິໄປເກັບກາເຟຊ່ວຍບ່າວຕູນພີ່ນ້ອງເອີຍ. ແຕ່ວ່າມື້ນີ້ກະຍັງບໍ່ທັນໄດ້ໄປພີ່ນ້ອງເອີຍເນາະ ເພາະວ່າຝົນຕົກພີ່ນ້ອງ ຝົນຕົກຕັ້ງແຕ່ເຊົ້າພຸ້ນເລີຍ. ວ້າ ຝົນນີ້ ຝົນຕົກແຮງໆ ພີ່ນ້ອງເອີຍ ທາງນີ້ ນີ້ກໍຍັງຍິນຄ່ອຍໆນີ້ ເພາະວ່າໜ້າຈະແມ່ນພາຍຸເຂົ້າມານີ້ແຫຼະພີ່ນ້ອງເອີຍເນາະ ທາງລາວໃຕ້ນີ້ ເບິ່ງຕັ້ງແຕ່ມື້ວານແຫຼະ ຕັ້ງແຕ່ມື້ຄືນນີ້ ຝົນກໍໄດ້ ມື້ນີ້ພໍດີຝົນຕອນເຊົ້າພີ່ນ້ອງເອີຍ ທາງທີມງານກໍຍັງບໍ່ທັນໄດ້ອອກໄປຊ້ຳ ຝົນຕົກພີ່ນ້ອງເອີຍ ວ່າຊິໄປເກັບກາເຟບ່າວຕູນຊ່ວຍເພື່ອນພີ່ນ້ອງເອີຍເນາະ. ເພາະວ່າທາງນ້ອງບອງເພິ່ນກະເກັບກາເຟແລ້ວ ແລ້ວກະທາງນ້ອງອຳພອນເພິ່ນກະເກັບກາເຟຮຽບຮ້ອຍແລ້ວເດ້. ແຕ່ວ່າບ່າວໂກກະຍັງຢູ່ພີ່ນ້ອງ ແຕ່ວ່າມັນໄກເນາະພີ່ນ້ອງເນາະ ມັນໄກເດ້. ສ່ວນບ່າວໂກຢ້ານພວກນ້ອງບໍ່ໄປ ຢ້ານທີມງານເຮົາ ທີມງານບໍ່ໄປພີ່ນ້ອງເອີຍ ຢ້ານເຂົາເຈົ້າບໍ່ໄປເນາະ. ພຸ້ນແຫຼະ ຢູ່ນາພຸ້ນແຫຼະພີ່ນ້ອງເອີຍເນາະ ແຕ່ວ່າຫຼັງພູອັນດຽວກັນກັບນ້ອງບອງນັ້ນແຫຼະພີ່ນ້ອງເອີຍເນາະ ຫຼືວ່າຫຼັງພູອັນດຽວກັນກັບນ້ອງອຳພອນນັ້ນແຫຼະ. ແຕ່ວ່າທາງບ່າວໂກນີ້ ຕອນນີ້ເນາະພີ່ນ້ອງເນາະ ກໍແມ່ນວ່າກ່ຽວເຂົ້າກ່ອນພີ່ນ້ອງເອີຍ ພໍ່ແມ່ເພິ່ນກໍ ມື້ນີ້ພໍ່ແມ່ບ່າວໂກກໍຂຶ້ນພຸ້ນ ຂຶ້ນເມືອນາ ຂຶ້ນເມືອກ່ຽວເຂົ້າພີ່ນ້ອງເອີຍເນາະ. ທາງບ່າວໂກວ່າຊິໄປຊ່ວຍທາງເພື່ອນຕູນເນາະ ຫຼືວ່າທາງບ່າວຕູນ ວ່າໄປເກັບກາເຟຊ່ວຍເພິ່ນເນາະ ວ່າຊິໄປ ແຕ່ວ່າກະຝົນຕົກພີ່ນ້ອງເອີຍເນາະ. ຝົນຕົກ ໂທຫາບ່າວຕູນເນາະ ຕະກີ້ພີ່ນ້ອງເອີຍເນາະ ເພິ່ນກະທາງບ້ານເພິ່ນກະຝົນຕົກຄືກັນທາງນັ້ນ ຈັກຊິໄດ້ໄປບໍ່ພຸ້ນແຫຼະ. ຄັນໄດ້ໄປກະຍາມມັນເອື້ອນພຸ້ນແຫຼະພີ່ນ້ອງ ຍາມຝົນເອື້ອນພຸ້ນແຫຼະ ຈັ່ງຊິໄດ້ໄປ ປະມານແລງໆພຸ້ນແຫຼະ. ຕອນນີ້ກະທ່ຽງແລ້ວພີ່ນ້ອງເອີຍເນາະ ທ່ຽງແລ້ວ ປະມານ 11 12 ໂມງແລ້ວ ຫ່າງ 11 ໂມງເຄິ່ງພີ່ນ້ອງເອີຍເນາະ. ເບິ່ງໂມງ 11 ໂມງເຄິ່ງ ຖ້າຝົນເຊົາພຸ້ນແຫຼະ ຈຶ່ງຊິໄດ້ໄປຕໍ່ພີ່ນ້ອງເອີຍເນາະ ຈຶ່ງຊິໄດ້ໄປເກັບກາເຟບ່າວຕູນພີ່ນ້ອງເນາະ. ນ້ອງບອງ ນ້ອງອຳພອນເພິ່ນໜ້າກະຢູ່ເຮືອນນັ້ນແຫຼະພີ່ນ້ອງເນາະ ເພາະວ່າເພິ່ນກະເກັບກາເຟແລ້ວເລີຍເດ້ ນ້ອງອຳພອນກະແລ້ວແຫຼະ. ມື້ວານວ່າຊິໄປເກັບກາເຟຊ່ອຍນ້ອງອຳພອນພີ່ນ້ອງເອີຍ ໄປຮອດນັ້ນ ຮອດແຕ່ກຳລັງຊິຮອດສວນນະ ຊິຮອດສວນເພິ່ນວ່າ ນ້ອງບອງລາວຈື່ເດ້ ລາວຈື່ໝູ່ເພິ່ນ ເອົ້າ ເພິ່ນວ່າເມືອແລ້ວ ຫຼຽວເບິ່ງ ເອົ້າ ແມ່ນອີ່ຫຼີເພິ່ນເມືອແລ້ວ ເພາະວ່າເພິ່ນເກັບແລ້ວແລ້ວພີ່ນ້ອງເນາະ ແລ້ວແລ້ວ ແບບວ່າຊຸດໜຶ່ງ ຊຸດທີໜຶ່ງເພິ່ນເກັບແລ້ວ ເພາະວ່າທາງການເກັບກາເຟນີ້ມັນມີສາມເທື່ອພີ່ນ້ອງ. ເທື່ອທີໜຶ່ງກໍເກັບຕອນສຸກ ສຸກບໍ່ປານໃດຫັ້ນນະ ກໍເລີ່ມເກັບ ຕົວໃດທີ່ວ່າຕົ້ນມັນສຸກກໍເກັບ ຕົ້ນທີ່ບໍ່ສຸກກໍບໍ່ທັນໄດ້ເກັບເນາະພີ່ນ້ອງເນາະ. ແລ້ວເທື່ອທີສອງແມ່ນວ່າເກັບປົກກະຕິເລີຍ ເທື່ອທີສາມນີ້ແມ່ນວ່າເກັບ ເກັບເບິດເລີຍ ເຖິງໝາກແຫ້ງໝາກຫຍັງກະຮູດເບິດເລີຍພີ່ນ້ອງເອີຍ. ມີສາມເທື່ອນີ້ແຫຼະພີ່ນ້ອງເນາະ ເກັບກາເຟ ແຕ່ວ່າທາງບ່າວໂກກະມີຢູ່ສວນແຕ່ບໍ່ຫຼາຍພີ່ນ້ອງເອີຍເນາະ. ແຕ່ວ່າ ໂອ້ຍ ເຂົາເຈົ້າກະລັກແຮງພີ່ນ້ອງເອີຍ ເຂົາເຈົ້າລັກກາເຟ ທາງສວນບ່າວນົງແຮງຄັກ ເຫັນເພິ່ນວ່າຈົມຫົວຢູ່ ເກົາຫົວຈັ່ງຊີ້ ໂອ້ຍ ກາເຟເພິ່ນຖືກລັກແລ້ວ ບ່າວນົງ. ທາງບ່າວໂກກາເຟຖືກລັກຄືກັນພີ່ນ້ອງເອີຍ. ທາງນີ້ນີ້ແຮງຄັກເດ້ ເຂົາເຈົ້າລັກທາງນີ້ຕັດເອົາເລີຍເດ້ ທາງນີ້ຕົ້ນໃດທີ່ວ່າມັນດົກໆນະ ຕັດໄດ້ເລີຍ ແລ້ວໄປເກັບບ່ອນປ່າ ບ່ອນປ່າຕຶບໆນະພີ່ນ້ອງເອີຍເນາະ. ມື້ນີ້ກໍຕັ້ງໃຈເດ້ ຕັ້ງໃຈແຕ່ຄືນນີ້ພຸ້ນແລ້ວພີ່ນ້ອງເອີຍເນາະ ວ່າເວົ້າກັນມື້ຄືນນີ້ນີ້ ເວົ້າກັນມື້ວານນີ້ເນາະ ພີ່ນ້ອງເນາະ ກັບນ້ອງບອງ ແລ້ວກໍນ້ອງອຳພອນ ແລ້ວກໍບ່າວຕູນ ວ່າຊິໄປເກັບກາເຟຊ່ອຍບ່າວຕູນມື້ນີ້ພີ່ນ້ອງເອີຍ. ແຕ່ວ່າຝົນຕົກເນາະພີ່ນ້ອງເນາະ ເອີຍ ໜ້າເສຍດາຍແຮງ ໜ້າເສຍດາຍບໍ່ໄດ້ໄປເກັບຊ້ຳພີ່ນ້ອງເອີຍ. ຖ້າເບິ່ງພຸ້ນແຫຼະ ຝົນເຊົາພຸ້ນແຫຼະພີ່ນ້ອງ ເຊົາກໍພຸ້ນແລງໆ ຕອນຝົນເຊົາກໍປະມານບ່າຍໂມງ ບ່າຍ 1 ບ່າຍ 2 ປະມານສ່ຳນັ້ນ. ຖ້າວ່າຝົນເຊົາກໍຊິໄປເກັບຊ່ອຍເພິ່ນພີ່ນ້ອງເອີຍເນາະ ເພາະວ່າເພິ່ນກໍບໍ່ມີໃຜເດ້ ມີແຕ່ວ່າແມ່ກັບເພິ່ນເນາະ ພີ່ນ້ອງເນາະ ເກັບ. ທາງບ່າວໂກກໍຕອນນີ້ ພໍ່ແມ່ກໍກ່ຽວເຂົ້າພີ່ນ້ອງເອີຍເນາະ ມື້ວານກໍຈ້າງເຂົາເຈົ້າກ່ຽວເຂົ້າພີ່ນ້ອງເອີຍ. ບ່າວໂກຈ້າງເຂົາເຈົ້າກ່ຽວເຂົ້າຊ່ອຍເນາະພີ່ນ້ອງເນາະ ເພາະວ່າມີແຕ່ນ້ອງຫຼ້າໄປກັບແມ່ພີ່ນ້ອງເອີຍ ໄປກ່ຽວເຂົ້າ. ຊ່ວງນີ້ກໍ ໂອ້ຍ ຝົນຕົກອີກພີ່ນ້ອງເອີຍ ຈັກຊິຝົນຕົກອີກ ຈັກຊິເປັນຈັ່ງໃດແຫຼະ ເຂົ້ານ້ຳຕຳປານັ້ນນະ ຝົນຕົກຊ້ຳ ຈັກຊິກ່ຽວໄດ້ບໍ່ ຈັກຊິກູ້ໄດ້ບໍ່ ເພາະວ່າແຕ່ກ່ອນຫັ້ນ ອັນນັ້ນ ພໍ່ນ້ອງ ພໍ່ບ່າວໂກນີ້ເອົາຈັກເອົາ ເອົາຈັກຕັດ ແອ່ນຈັ່ງຊີ້ພີ່ນ້ອງເອີຍເນາະ. ແຕ່ດຽວນີ້ໜ້າຈະແມ່ນກ່ຽວ ເພາະວ່າມື້ວານບ່າວໂກຈ້າງເຂົາເຈົ້າກ່ຽວເນາະພີ່ນ້ອງເນາະ ກ່ຽວມື້ນີ້ ແລ້ວກາເຟບ່າວໂກພຸ້ນແຫຼະ ແລ້ວກາເຟບ່າວຕູນພຸ້ນແຫຼະ. ຖ້າວ່າມີເວລາ ຫຼືວ່າທາງທີມງານຊິມາກໍມາໄດ້ພີ່ນ້ອງເອີຍເນາະ ມາເກັບກາເຟ ຫຼືວ່າມາກ່ຽວເຂົ້າພີ່ນ້ອງເນາະ ກ່ຽວເຂົ້າ. ແຕ່ວ່າຕິດທາງເລີຍ ລົດໃຫຍ່ນີ້ໄປໄດ້ຢູ່ພີ່ນ້ອງເອີຍເນາະ. ແຕ່ບໍ່ໃຫຍ່ ລົດໃຫຍ່ໄປບໍ່ໄດ້ກໍລົດໄຖໂລດ ລົດກຳນັນໂລດພີ່ນ້ອງ ໄປຕອນໆ ໃຫ້ນ້ອງສາຍຫຼ້າຂັບ. ມື້ນີ້ກໍຕັ້ງໃຈແຮງເດ້ ຕັ້ງໃຈວ່າ ໂອ້ຍ ຊິໄປເກັບກາເຟຊ່ອຍເພື່ອນຕູນ ໜ້າເສຍດາຍພີ່ນ້ອງເອີຍ. ມື້ວານກໍຕັ້ງໃຈຄືກັນ ຕັ້ງໃຈວ່າຊິໄປເກັບກາເຟຊ່ອຍນ້ອງອຳພອນ ທີ່ໄຫນໄດ້ ເພິ່ນເກັບແລ້ວ. ມື້ນີ້ວ່າຊິຕັ້ງໃຈໄປເກັບກາເຟຊ່ອຍເພື່ອນຕູນ ພັດວ່າຝົນຕົກຊ້ຳພີ່ນ້ອງເອີຍ. ທາງບ້ານບ່າວຕູນກໍຕົກຄືກັນເດ້ ໂທຫາເພິ່ນເມື່ອກີ້ນີ້ພີ່ນ້ອງເນາະ ເພິ່ນກໍວ່າຕົກຄືກັນ ບໍ່ໄດ້ໄປໃສ. ບາງທີກໍບໍ່ໄດ້ໄປໃສ ກໍໃຫ້ນ້ອງອຳພອນ ແລ້ວກໍນ້ອງບອງເພິ່ນໄດ້ພັກຜ່ອນແດ່ເນາະ ເພາະວ່າຕັ້ງຜູ້ ຕັ້ງແຕ່ຂຶ້ນເຮືອນນ້ອງບອງພຸ້ນໃດ ນ້ອງບອງກະໄດ້ພັກຢູ່ ແຕ່ວ່ານ້ອງອຳພອນຫັ້ນບໍ່ໄດ້ພັກເລີຍພີ່ນ້ອງ. ເພິ່ນກໍໄປເກັບກາເຟຊ່ອຍແມ່ເພິ່ນເນາະພີ່ນ້ອງເນາະ ເພິ່ນໄປເກັບຊ່ອຍແມ່ເພິ່ນ ແຕ່ວ່າເພິ່ນກໍບໍ່ໄດ້ຈ້າງ ເພິ່ນກໍບໍ່ໄດ້ຈ້າງນະພີ່ນ້ອງນະ ພີ່ນ້ອງເພິ່ນເອງມາເກັບຊ່ອຍນະພີ່ນ້ອງນະ ທີ່ຖາມມາ ເພິ່ນວ່າບໍ່ໄດ້ຈ້າງ ຄົນທີ່ມາເກັບຊ່ອຍຫັ້ນ ແຕ່ວ່ານ້ອງບອງນີ້ຈ້າງນະ ຈ້າງເຂົາເຈົ້າມາເກັບຊ່ອຍ ມັນໂລ 2,000 ໂລ 3,000 ນັ້ນແຫຼະພີ່ນ້ອງເອີຍເນາະ. FC ກໍຄືຊິເຫັນແຫຼະເນາະ ບັນຍາກາດມຸມສູງທີ່ບ່າວໂກລົງຄລິບໄປນັ້ນພີ່ນ້ອງເອີຍ ນັ້ນແຫຼະຄືບ້ານອາຫັງ ຫຼືວ່າບ້ານຊົນນະບົດ ຫຼືວ່າບ້ານນ້ອງບອງ ກະນ້ອງອຳພອນ ແລ້ວກະນ້ອງກະເດີຍເນາະພີ່ນ້ອງເນາະ ນ້ອງທິບພະຈັນນຳ ບ້ານດຽວກັນນັ້ນແຫຼະພີ່ນ້ອງເນາະ. ບ່າວໂກບິນມື້ວານນີ້ພີ່ນ້ອງເອີຍ ບິນໂດຣນ ເບິ່ງບັນຍາກາດຍາມເຢັນ ຫຼືວ່າຍາມແລງພີ່ນ້ອງເອີຍນະ ທາງບ້ານອາຫັງ ເມືອງທ່າແຕງ ແຂວງເຊກອງພີ່ນ້ອງເອີຍເນາະ ສປປ ລາວ ຫຼືວ່າລາວໃຕ້ພີ່ນ້ອງເອີຍເນາະ. ຜູ້ໃດຢາກມາທ່ຽວ ກະມາທ່ຽວໄດ້ພີ່ນ້ອງເອີຍ ທາງບ້ານໜອງບ້ອງ ຫຼືວ່າບ້ານໜອງກະເດີຍຫັ້ນພີ່ນ້ອງເອີຍ. ອັນນີ້ກະແຈ້ງພີ່ນ້ອງ ແຈ້ງເອີຍ ແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງບໍ່ໄດ້ໄປເກັບກາເຟຊ່ອຍເພື່ອນຕູນ ເພາະວ່າເນື່ອງຈາກວ່າຝົນຕົກ ທາງບ້ານບ່າວຕູນກະຝົນຕົກຄືກັນພີ່ນ້ອງເອີຍ. ພຸ້ນແຫຼະ ບັດຍາມເອື້ອນນະ ກະຈຶ່ງຊິໄດ້ໄປຕໍ່ພີ່ນ້ອງ ຈຶ່ງໄດ້ເຊັນຫາເພິ່ນ ຖ້າວ່າຊິເກັບຕອນຝົນກະໄດ້ຄືກັນພີ່ນ້ອງ ແຂ່ງກະໄດ້ຄືກັນ ແຕ່ວ່າຢ້ານພວກນ້ອງ ແລະ ພວກນ້ອງກະເດີຍ ແລ້ວກະນ້ອງອຳພອນ ແລ້ວກະນ້ອງບ້ອງຫັ້ນ ຢ້ານເຂົາເຈົ້າບໍ່ສະບາຍເດ້ ຕາກຝົນ ຢ້ານເຂົາເຈົ້າເປັນໄຂ້ຫວັດພີ່ນ້ອງເອີຍເນາະ. ກະເລີຍວ່າທາງບ່າວຕູນກະຢຸດຄືກັນທາງນັ້ນພີ່ນ້ອງເອີຍເນາະ. ພຸ້ນແຫຼະ ຖ້າວ່າເຊົາແລ້ວຈຶ່ງວ່າກັນໃໝ່ພີ່ນ້ອງເອີຍ. ເຮີ້ຍ ຫຼາຍຄູ່ຫຼາຍຄົນກະເຊຍໃຫ້ບ່າວໂກຈີບນ້ອງອຳພອນເດ້ ເພິ່ນວ່າ ໂອ້ຍ ພີ່ນ້ອງເອີຍ ເຊຍ ເພິ່ນວ່າ ໃຫ້ບ່າວໂກຈີບເລີຍ ນ້ອງອຳພອນນັ້ນຈີບເລີຍວ່າຊັ້ນ ເໝາະກັນຢູ່ແລ້ວ ບ່າວໂກກະໂສດ ນ້ອງອຳພອນກະໂສດວ່າຊັ້ນ ຈີບໄປເລີຍວ່າຊັ້ນເນາະ ພີ່ນ້ອງເນາະ. ກະຈີບໄດ້ຢູ່ພີ່ນ້ອງ ຢ້ານແຕ່ເຂົາເຈົ້າບໍ່ມັກເຮົານັ້ນແຫຼະພີ່ນ້ອງເອີຍ. ກະເຮົາທຸກເດ້ ເຮົາກະບໍ່ມີຫຍັງ ເຫັນວ່າເຮືອນໃໝ່ຄືກັນນັ້ນແຫຼະພີ່ນ້ອງເອີຍເນາະ. ຢ້ານນ້ອງເພິ່ນຮັບບໍ່ໄດ້ ບາງທີເດ້ ເພິ່ນຮັບບໍ່ໄດ້ ແຕ່ວ່າຖາມແລ້ວບໍ່ ກະຍັງບໍ່ທັນໄດ້ຖາມເລີຍພີ່ນ້ອງເອີຍເນາະ ບໍ່ທັນໄດ້ ແບບວ່າຍັງບໍ່ທັນເຄີຍແຊັດເຄີຍຫຍັງກັນຫັ້ນນະ ຍັງບໍ່ທັນເຄີຍຄຸຍກັນເລີຍ ມີແຕ່ວ່າຖ່າຍຄລິບ ຫຼືວ່າຖ່າຍງານໄປຊື່ພີ່ນ້ອງເອີຍ. ໂອ້ ຄອມເມັນຫຼາຍເດ້ພີ່ນ້ອງເອີຍ. ຄອມເມັນເພິ່ນວ່າໃຫ້ບ່າວໂກຈີບນ້ອງອຳພອນເລີຍວ່າຊັ້ນ. ກະຈີບກະໄດ້ຢູ່ພີ່ນ້ອງເອີຍ ຈີບກະໄດ້ຢູ່ ແຕ່ວ່າຄືທາງບ່າວໂກກະຍັງບໍ່ທັນໄດ້ມີເປັນອີ່ຫຍັງເປັນຂອງຕົນເອງຫັ້ນນະ ກະຍັງບໍ່ທັນມີເລີຍ ຍັງບໍ່ທັນໄດ້ມີດິນ ກະຕອນນີ້ກະຄືຍັງອາໄສຢູ່ນຳພໍ່ນຳແມ່ພີ່ນ້ອງເນາະ ແລ້ວກະຍັງບໍ່ທັນໄດ້ມີຮົ້ວສວນ ຫຼືວ່າຍັງບໍ່ທັນໄດ້ມີອີ່ຫຍັງເປັນຂອງຕົນເອງຫັ້ນນະ. ຈັກຊິລ້ຽງເຂົາກຸ້ມບໍ່ ຈັກຊິເອົາຫຍັງລ້ຽງໃຫ້ເຂົາພີ່ນ້ອງເອີຍເນາະ. ບໍ່ມີກະເລີຍຢ້ານວ່າ ຢ້ານລ້ຽງ ຫຼືວ່າຢ້ານອັນນີ້ອີ່ຫຍັງເຂົາບໍ່ກຸ້ມຫັ້ນແຫຼະ. ຄັນວ່າລ້ຽງກຸ້ມມີຂອງຕົນເອງກະຍັງວ່າໄຄແດ່ເດ້ ຍັງວ່າໄຄແດ່ ພໍໄດ້ສ້າງສາ. ສົມມຸດວ່າມີດິນຕອນໜຶ່ງວ່າຊັ້ນຊະ ມີດິນຕອນໜຶ່ງ ຫຼືວ່າເຮົາໄປຢູ່ຫັ້ນ ຖ້າວ່າຜູ້ຍິງຄົນນັ້ນຢູ່ນຳເຮົາໄດ້ ພ້ອມລຳບາກນຳເຮົາໄດ້ ກະໄປກັນໄດ້ພີ່ນ້ອງເອີຍ. ຖ້າວ່າເພິ່ນບໍ່ມັກ ຫຼືວ່າຫຍັງ ໄປກັນບໍ່ໄດ້ເດ້ພີ່ນ້ອງເນາະ. ຫວານແຫວວຂອງບ່າວຕູນກັບນ້ອງບ້ອງນີ້ ທີແລກກະບ່າວໂກວ່າຊິແຕ່ງເພງໃຫ້ບ່າວຕູນນີ້ພີ່ນ້ອງ ຊິແຕ່ງເພງໃຫ້ເພິ່ນ ຊື່ເພງວ່າ ມົນຮັກທີ່ສວນກາແຟພີ່ນ້ອງ ເພາະວ່າເພິ່ນເຈີຄວາມຮັກເນາະພີ່ນ້ອງເນາະ ເຈີຄວາມຮັກທີ່ສວນກາແຟພີ່ນ້ອງ ເພິ່ນເກັບກາແຟ ໄປເຈີກັນງ່າຍໆຈັ່ງຊັ້ນພີ່ນ້ອງ. ປາດໂທ້ ເບິ່ງມື້ນັ້ນພີ່ນ້ອງ ເບິ່ງມື້ນັ້ນທີ່ວ່ານ້ອງບ້ອງເພິ່ນມາເງາະບ່າວຕູນເຖິງສວນກາແຟ. ປາດໂທ້ ບໍ່ວ່າຊິເປັນເດັກນ້ອຍ ຜູ້ເຖົ້າຜູ້ແກ່ ເພິ່ນກໍມາເບິ່ງຄືກັນພີ່ນ້ອງເອີຍເນາະ. ລຸ້ນລະທຶກເລີຍນະມື້ນັ້ນຫັ້ນ ບໍ່ວ່າຊິເປັນ FC ຫຼືວ່າຜູ້ໃຫຍ່ໃຈບຸນເພິ່ນ ແລ້ວກໍທັງລາວ ແລ້ວກໍຕ່າງປະເທດ. ປາດໂທ້ ລຸ້ນເປັນລຸ້ນນຳກັນພີ່ນ້ອງເອີຍເນາະ. ມື້ທີ່ວ່ານ້ອງບ້ອງມາເງາະບ່າວຕູນທີ່ວ່າເຖິງສວນກາແຟບັດນັ້ນ ຜູ້ໃດຢາກເບິ່ງເບື້ອງຫຼັງກໍສາມາດເບິ່ງໃນຊ່ອງບ່າວໂກໄດ້ພີ່ນ້ອງເນາະ. ເບື້ອງຫຼັງທີ່ວ່າຖ່າຍ ເຂີນ ທີມງານບ່າວໂກ ບ່າວຕຽງ ບ່າວອານົງ ເຂີນໝົດພີ່ນ້ອງ ເຂີນ. ບ່າວໂກເຊື່ອວ່າພໍ່ແມ່ຜູ້ໃຫຍ່ໃຈບຸນເພິ່ນກະຊິເຂີນນຳກັນນີ້ແຫຼະພີ່ນ້ອງເອີຍເນາະ ຊິເຂີນນຳກັນເລີຍ ເຂີນໄປຕາມໆກັນເລີຍ. ຊິລິມົນຮັກທີ່ສວນກາແຟພີ່ນ້ອງເອີຍເນາະ ຂອງບ່າວຕູນມັນເລື່ອງຈິງນະພີ່ນ້ອງເນາະ ເລື່ອງຈິງ ແລ້ວກໍທຳຈິງ. ພ້ອມຈິງເລີຍເດ້ພີ່ນ້ອງເດ້. ຖ້າວ່ານ້ອງບອງເພິ່ນພ້ອມ ພ້ອມໝັ້ນ ພ້ອມຫຍັງ ຜູ້ໃຫຍ່ເພິ່ນກະພ້ອມຊ່ວຍເລີຍພີ່ນ້ອງເອີຍເນາະ ພ້ອມຊ່ວຍເລີຍ ພ້ອມສະໜັບສະໜູນໃຫ້ທັງສອງຄົນເພິ່ນໄດ້ຄຽງຄູ່ກັນເນາະພີ່ນ້ອງເນາະ ຄູ່ແບບວ່າຄູ່ສົມຄູ່ສ້າງເລີຍພີ່ນ້ອງເອີຍເນາະ. ທາງບ່າວຕູນເພິ່ນກະຕາມຄວາມຄິດຂອງບ່າວໂກເນາະພີ່ນ້ອງເນາະ ອັນນີ້ຄວາມຄິດຂອງບ່າວໂກເອງ ທີ່ບ່າວຕູນເຄີຍຖາມໃນຕອນນັ້ນເນາະພີ່ນ້ອງເນາະ. ບ່າວຕູນເພິ່ນວ່າ ເລື່ອງທີ່ວ່າບ່າວຕູນກັບນ້ອງບອງຫັ້ນເໝາະສົມກັນບໍ່? ບ່າວໂກຕອບຄວາມຈິງເລີຍວ່າ ໂອເຄຢູ່ເດ້ ເໝາະສົມເລີຍ. ໜຶ່ງມາ ນ້ອງບອງກໍເປັນຄົນດີ ແລ້ວກະບ່າວຕູນກໍເປັນຄົນດີ ແບບວ່າຖ້າວ່າໄດ້ຄູ່ຄອງກັນ ກະໜ້າຈະດີເນາະພີ່ນ້ອງເນາະ. FC ນະວ່າຈັ່ງໃດ ເໝາະສົມກັນບໍ່? ຄັນວ່າເໝາະສົມກັນກະພິມວ່າເໝາະສົມກັນແດ່ກັບນ້ອງບອງເດີພີ່ນ້ອງເນາະ. ບ່າວຕູນກັບນ້ອງບອງເໝາະສົມກັນພີ່ນ້ອງເອີຍເນາະ. ຕົວເລື່ອງນີ້ນີ້ ຫຼາຍຄູ່ຫຼາຍຄົນ ບາງຄົນເພິ່ນບໍ່ທັນຮູ້ເລື່ອງລາວກໍມີເດ້ພີ່ນ້ອງເດ້ ກໍມີຄືກັນ ບໍ່ທັນຮູ້ເລື່ອງລາວ. ທຳອິດເຂົາຊິຄິດວ່າທີມງານບ່າວຕຽງທອງ ທີມງານສາຍບຸນນີ້ເຮັດຄອນເທັນບໍ່ ແຕ່ມັນບໍ່ແມ່ນຄອນເທັນເດ້ພີ່ນ້ອງເດ້ ບໍ່ແມ່ນຄອນເທັນເລີຍ ເລື່ອງຈິງເລີຍ. ທີ່ວ່າບ່າວຕູນກັບນ້ອງບອງນີ້ເລື່ອງຈິງເລີຍ. FC ເພິ່ນກໍຖາມມາຫຼາຍໆເດ້ ທາງບ່າວໂກເພິ່ນວ່າ ເຮັດຄອນເທັນໃຊ່ໄໝ ຫຼືວ່າເຮັດຄອນເທັນແບບນີ້ມັນບໍ່ເໝາະສົມເດ້ ເພິ່ນວ່າ. ອັນນີ້ບໍ່ແມ່ນຄອນເທັນເດ້ພີ່ນ້ອງເດີ ເລື່ອງຈິງເລີຍ ເລື່ອງຈິງ ເລື່ອງແທ້ໆເລີຍ ເລື່ອງຄວາມຮັກເລີຍພີ່ນ້ອງເອີຍເນາະ. ໃນມື້ນັ້ນ ປາໂຕ ບ່າວຕູນເພິ່ນກະບອກຄວາມຈິງກັບບ່າວໂກເລີຍວ່າ ອັນນີ້ເລື່ອງຈິງ ພ້ອມເລີຍ ພ້ອມເລີຍ ພ້ອມແຕ່ງເລີຍກັບນ້ອງບອງຫັ້ນ. ແຕ່ວ່າແຕ່ກ່ອນຫັ້ນ ຖາມວ່າເພິ່ນມີບໍ່ຄົນລົມ ກະມີເນາະ ກະມີຢູ່ ບ່າວຕູນກະມີຢູ່ຄົນລົມ. ແລ້ວກະບັດນີ້ຫຼັງໆມາເພິ່ນກະບອກເລີກລາເບິດນະ ຜູ້ຍິງທີ່ເພິ່ນລົມເພິ່ນຄຸຍນັ້ນບອກເລີກລາເລີຍ ເພື່ອຊິເລືອກເອົານ້ອງບອງເປັນພັນລະຍາ ເອີ້ນພັນລະຍາເນາະພີ່ນ້ອງເນາະ ເອີ້ນ ເພື່ອຊິເອົາມາເປັນພັນລະຍາ ຫຼືວ່າເມຍນັ້ນເອງພີ່ນ້ອງເອີຍເນາະ. ທີ່ເຫຼືອແຕ່ວ່ານ້ອງບອງເພິ່ນກະຍັງຄຸຍອີກຄົນໜຶ່ງທີ່ວ່າຍັງບໍ່ທັນໄດ້ຊັດເຈນເນາະພີ່ນ້ອງເນາະ. ບັດນີ້ກໍເລີຍເຮັດໃຫ້ບ່າວຕູນຫັ້ນອົກຫັກ ອົກຫັກມື້ນັ້ນ ປາດໂທ້ ຍ່າງໜີເລີຍ ລາວບໍ່ຟັງເລີຍ ແບບໃຈມັນຂຶ້ນເລີຍນະພີ່ນ້ອງ ໃຈຂຶ້ນເລີຍ ກະຍ່າງອອກ ພໍດີບ່າວໂກໄປຕາມ ໄປຕາມ ແຕ່ວ່າ ເອີຍ ເພື່ອນ ໃຈເຢັນໆ ຕ້ອງຟັງອີກ ຕ້ອງຟັງອີກພັງໜຶ່ງ ເພິ່ນຊິວ່າຈັ່ງໃດ. ແຕ່ວ່າເພິ່ນກະວ່າເລືອກລະຫວ່າງສອງຄົນນັ້ນ ຊິເລືອກເອົາໃຜ ຊິເລືອກເອົາບ່າວຕູນ ເພິ່ນວ່າເນາະພີ່ນ້ອງເນາະ. ບັດແລ້ວມາກະນ້ອງບອງເພິ່ນກະແຊັດມາຫາທາງທີມງານວ່າ ອ້າຍ ນ້ອງເຮັດແບບນີ້ມັນບໍ່ຖືກ ເພິ່ນວ່າ ຕົວເອງກະຈັ່ງໃດກະຊິເລືອກບ່າວຕູນ ແຕ່ວ່າຜູ້ນັ້ນບໍ່ຊັດເຈນກັບຕົວເອງ ເພິ່ນວ່າ ບໍ່ຊັດເຈນ ແລ້ວກະເລີຍວ່າ ຄັນວ່າເຈົ້າຮັກແທ້ບ່າວຕູນຫັ້ນ ຄັນເຈົ້າພ້ອມແທ້ ໃຫ້ເຈົ້າມາເງາະ. ຫຼັງຈາກນັ້ນເພິ່ນກະມາເງາະເນາະພີ່ນ້ອງເນາະ ບ່າວຕູນ ມາເງາະບ່າວຕູນທີ່ສວນກາເຟເລີຍເດ້. ຕົວເອງກໍຍັງບໍ່ທັນຮູ້ ມື້ນັ້ນເກັບກາເຟ ພີ່ນ້ອງເອີຍ ບ່າວໂກເກັບກາເຟກັບບ່າວຕູນ ບອກວ່າ ເຮີ້ຍ ເພື່ອນເກັບຕິ ນັ່ງເຫງົາຢູ່ຈັ່ງຊີ້ ຄໍຕົກຢູ່ຈັ່ງຊີ້ ເພິ່ນບໍ່ເກັບ. ຕົວເອງວ່າ ເຮີ້ຍ ຢ່າເສຍໃຈນາ ຕົວເອງວ່າ ຖ້າເຂົາຮັກເຮົາ ເຂົາກໍຊິກັບມາເອງດອກ ວ່າຊັ້ນນະ. ບັດນີ້ພໍຄາວ ພີ່ນ້ອງເອີຍເນາະ ໄດ້ຍິນສຽງລົດບ່າວຕຽງມາ ໃຈບ່າວຕູນນີ້ໜ້າຈະຕື່ນເຕັ້ນຄືບ່າວໂກແຫຼະ ສ່ອງເບິ່ງແລ້ວສ່ອງອັນນັ້ນ ໃນລົດບ່າວຕຽງມີບໍ່ນ້ອງບອງ. ບັດນີ້ຫັ້ນ ໜ້າຈະເຫັນແວບໆນີ້ແຫຼະພີ່ນ້ອງ. ໂອ້ຍ ເຮີ້ຍ ນ້ອງບອງມາແລ້ວວ່າຊັ້ນ. ເພິ່ນແຮ່ງດີໃຈເດ້ ດີໃຈນຳເພິ່ນພີ່ນ້ອງເອີຍ. ດີໃຈນຳເພິ່ນເດ້ມື້ນັ້ນ. ບັດແລ້ວເຈີກັນແລ້ວກະເຄຍກັນເນາະພີ່ນ້ອງ ເຄຍກັນ ຫຼືວ່າພູດຄຸຍກັນພີ່ນ້ອງເອີຍເນາະ. ກໍເລີຍໃຫ້ທັງນ້ອງບອງ ແລ້ວກະນ້ອງບອງ ແລ້ວກະບ່າວຕູນຫັ້ນໄປເຄຍກັນ ໄປລົມກັນວ່າຊິຄືນດີກັນບໍ່. ບັດນີ້ບອກກັນໄປວ່າກັນມາກະຄືນດີກັນພີ່ນ້ອງ. ປາດໂທ້ ຄັກອີ່ຫຼີ. ເລື່ອງນີ້ເລື່ອງຈິງເລີຍ. ມົນຮັກຫຍັງ ມົນຮັກທີ່ສວນກາເຟ ພີ່ນ້ອງ ເປັນຈິງເປັນແທ້ເລີຍ ກະແບບວ່າສວຍງາມເນາະພີ່ນ້ອງ ຈົບແບບວ່າສວຍງາມ ທັງບ່າວຕູນ ແລ້ວກະນ້ອງບອງໄດ້ຊົມກັນພີ່ນ້ອງ ໄດ້ພູດຄຸຍກັນ ຫຼືວ່າໄດ້ຄືນດີກັນເປັນທີ່ຮຽບຮ້ອຍເນາະພີ່ນ້ອງເນາະ. ມາຮອດມື້ນີ້ ກະມື້ວານນີ້ ເອົາວ່າມື້ວານກ່ອນພີ່ນ້ອງ ວ່າມື້ວານນີ້ວ່າຊິໄປເກັບກາເຟຊ່ອຍນ້ອງອຳພອນ ບ່າວໂກວ່າຊິໄປເກັບກາເຟຊ່ອຍນ້ອງອຳພອນ ພັດໄປຮອດສວນ ເພິ່ນມາແລ້ວພີ່ນ້ອງເອີຍ ມາແລ້ວ ເພິ່ນເກັບແລ້ວແລ້ວພີ່ນ້ອງເອີຍ. ບັດນີ້ວ່າມື້ນີ້ອີກວ່າຊິໄປເກັບກາເຟຊ່ອຍບ່າວຕູນ ພັດວ່າຝົນຕົກພີ່ນ້ອງເອີຍ ຝົນຕົກກໍເລີຍບໍ່ໄດ້ໄປເນາະພີ່ນ້ອງເນາະ. ຖ້າເບິ່ງຊິແລງໆພຸ້ນ ແຕ່ວ່າຝົນເຊົາກໍຈຶ່ງຊິໄດ້ແຈ້ງພໍ່ແມ່ພີ່ນ້ອງເພິ່ນເບິ່ງ ເພາະວ່າຕອນນີ້ເພິ່ນກໍໜ້າຈະຄອງແລ້ວ ເພິ່ນວ່າ ເອົ້າ ທີມງານຄືບໍ່ເຫັນໃຜລົງຄລິບລົງຫຍັງ ບໍ່ມີໃຜລົງ ເພາະວ່າຝົນຕົກພີ່ນ້ອງເອີຍເນາະ. ແຈ້ງໃຫ້ພໍ່ແມ່ພີ່ນ້ອງໄດ້ຮັບຊາບວ່າຝົນຕົກທາງລາວໃຕ້ພີ່ນ້ອງເອີຍ ເກັບກາເຟບໍ່ໄດ້ເນາະພີ່ນ້ອງເນາະ. ແຕ່ວ່າຝົນເຊົາຈຶ່ງຊິໄດ້ໄປຕໍ່ ຫຼືວ່າຈຶ່ງຊິໄດ້ໄປເກັບກາເຟພີ່ນ້ອງເອີຍເນາະ. ນີ້ກໍຍັງບໍ່ທັນໄດ້ກິນເຂົ້າ ດຽວກໍໄປກິນເຂົ້າກິນນ້ຳພີ່ນ້ອງ ແລະກິນເຂົ້າກິນນ້ຳ ຖ້າຝົນເຊົາກໍຈຶ່ງຊິໄດ້ທັກຫາທາງເພື່ອນຕູນ ວ່າຊິໄປຫາໄປຢ້ຽມໄປຢາມເພິ່ນ ແລ້ວກະໄດ້ບໍ່ເກັບກາເຟມື້ນີ້ ຖ້າວ່າບໍ່ໄດ້ກໍໃຫ້ມັນເປັນມື້ອື່ນພີ່ນ້ອງເນາະ ກໍຊິອັບເດດ ເພາະວ່າທາງບ້ານເພິ່ນກໍຝົນຕົກຄືກັນເນາະ. ທາງບ້ານບ່າວໂກກໍແຮ່ງຕົກຄືກັນ ແຮ່ງໜາວພີ່ນ້ອງເອີຍ ທາງປາກຊ່ອງນີ້ໜາວເດ້ ເຢັນນຳ ເຢັນ ເຢັນຈຽດໆເລີຍ ຢາກວ່າ ເພາະວ່າທາງປາກຊ່ອງນີ້ກະສູງເດ້ ຈາກໜ້ານ້ຳທະເລກໍສູງນຳພີ່ນ້ອງເນາະ ແລ້ວກະເຮັດໃຫ້ຝົນຕົກ ຄືທາງລາວໃຕ້ນີ້ກະສ່ວນຫຼາຍກະ ຖ້າວ່າອັນນີ້ກະແມ່ນວ່າເຮັດກາເຟນີ້ແຫຼະພີ່ນ້ອງເນາະ ເຮັດສວນກາເຟ. ທາງນ້ອງບອງກໍມີ ທາງບ່າວໂກກໍມີຢູ່ບໍ່ຫຼາຍພີ່ນ້ອງ ແລ້ວກໍບ່າວຕູນພີ່ນ້ອງເນາະ. ໂທ້ ເບິ່ງ ຄອມເມັນອັນນີ້ ແມ່ນນີ້ ຄອມເມັນນີ້ ເບິ່ງຄອມເມັນ ອ່ານຄອມເມັນກ່ອນ ນີ້ໆ ພີ່ນ້ອງເອີຍ. ໂອ້ ໂຕ ເພິ່ນວ່າ ສະຫວັດດີບ່າວໂກ ບ່າວຕູນ ແລະ ນ້ອງບອງ ຂໍໃຫ້ດູແລກັນແບບນີ້ຕະຫຼອດໄປ ທັງເພື່ອນ ທັງແຟນ. ຄອມເມັນນີ້ຫຼາຍພີ່ນ້ອງເອີຍ. ໃຫ້ບ່າວຕູນບອກຮັກນ້ອງບອງໜ່ອຍ. ໂອ້ ເຫັນເພິ່ນວ່າພີ່ນ້ອງເອີຍ. ຫຍັງອີກນີ້ ໃຫ້ບ່າວໂກຈີບນ້ອງອຳພອນເລີຍ. ຄອມເມັນນີ້ກໍຫຼາຍພີ່ນ້ອງເອີຍ. ແລ້ວກໍອີກ ຄູ່ສ້າງຄູ່ສົມອີ່ຫຼີພຸ້ນນະ. ກະເລື່ອງນີ້ກະຖາມວ່າ ຈັກຊິວ່າຈັ່ງໃດດີເນາະ. ເບິ່ງ ອ່ານຄອມເມັນກ່ອນກໍໄດ້. ສະຫວັດດີບ່າວໂກ ບ່າວຕູນ ນ້ອງບອງ ນ້ອງອຳພອນ ບ່າວນົງ ເໝືອນເດີມ ເຂົ້າມາດູຄລິບ ມາໃຫ້ກຳລັງໃຈທີມງານຄືເກົ່າ. ໂດຍ ໂດຍ ຂອບໃຈເດີທີ່ໃຫ້ກຳລັງໃຈ. ເພິ່ນວ່າອີກຄອມເມັນນີ້ ນີ້ພີ່ນ້ອງເອີຍ ເພິ່ນວ່າ ຄູ່ທີສອງເລີ່ມຫວານແລ້ວ ຄູ່ທີສອງເລີ່ມຫວານແລ້ວ ເພິ່ນຫາ ກໍຄືບ່າວໂກຫັ້ນແຫຼະເພິ່ນເນາະ. ເພິ່ນກໍຄອມເມັນ ແຕ່ວ່າຄົນເຊຍຫຼາຍບໍ່? ກໍຫຼາຍຢູ່ເດ້ພີ່ນ້ອງເອີຍ. ຜູ້ໃດວ່າເຊຍບ່າວໂກໃຫ້ໄປຈີບນ້ອງອຳພອນ ກໍບອກວ່າເຊຍມາພີ່ນ້ອງ. ແຕ່ວ່າໂຕນີ້ ເລື່ອງນີ້ ອັນນັ້ນ ກະທາງບ່າວໂກເອງກໍບໍ່ໄດ້ຖາມ ບໍ່ໄດ້ວ່າອີ່ຫຍັງພີ່ນ້ອງເນາະ. ທາງບ່າວໂກເອງກໍເຮັດໜ້າທີ່ຖ່າຍວິຖີຊີວິດຂອງເພິ່ນເນາະພີ່ນ້ອງເນາະ. ບັນຍາກາດຍາມເຢັນໃນມື້ວານນີ້ພີ່ນ້ອງເນາະ. ຖ່າຍບັນຍາກາດຍາມເຢັນໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ມຸມສູງບ້ານນ້ອງບອງເນາະ ແລ້ວກະບ້ານນ້ອງອຳພອນ ແລ້ວກະນ້ອງກະເດີຍ ພີ່ນ້ອງເອີຍເນາະ. ທາງບ່າວໂກເອງກະບໍ່ມີຫຍັງເນາະພີ່ນ້ອງເນາະ ກະມາແຈ້ງຂ່າວໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ຟັງໄດ້ຊົມ ວ່າມື້ນີ້ວ່າຊິໄປເກັບກາເຟຊ່ອຍບ່າວຕູນກັບທີມງານນ້ອງບອງ ນ້ອງອຳພອນ ແຕ່ວ່າເນື່ອງຈາກວ່າຝົນຕົກພີ່ນ້ອງເອີຍ ຢ້ານບໍ່ໄດ້ໄປເກັບເດີພໍ່ແມ່ພີ່ນ້ອງເນາະ. ບັດ ວັນເສົາພຸ້ນແຫຼະ ບາງທີກໍຊິໄດ້ໄປພີ່ນ້ອງເນາະ. ຄລິບນີ້ກໍຂໍອວຍພອນໃຫ້ຜູ້ໃຫຍ່ທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາ ຫຼືວ່າຊິເຮັດວຽກທຸລະກິດອັນໃດ ກໍໃຫ້ຈົ່ງສົມຜົນສຳເລັດເດີ ທັງພໍ່ທັງແມ່ເນາະ. ນອນຫຼັບກໍໄດ້ເງິນໝື່ນ ນອນຕື່ນກໍໄດ້ເງິນແສນເນາະ. ຄລິບນີ້ກໍບ່າວໂກກໍຊິໄດ້ຕົວລາໄປກ່ອນ ກໍຢ່າລືມຝາກກົດໄລ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບ່າວໂກເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງເນາະ. ສິ່ງສຳຄັນເນາະ ກໍຢ່າຊິຂ້າມໂຄສະນາບ່າວໂກເດີພີ່ນ້ອງເນາະ. ອັນນັ້ນແຫຼະເປັນກຳລັງໃຈ ຫຼືວ່າເປັນແຮງຜັກດັນໃນການເຮັດຄລິບຂອງບ່າວໂກເນາະ ພີ່ນ້ອງເນາະ. ທາງບ່າວໂກເອງກໍຊິໄດ້ຕົວລາໄປກ່ອນແລ້ວ ພໍ່ແມ່ພີ່ນ້ອງເນາະ. ຝາກເປັນກຳລັງໃຈ ຫຼືວ່າຝາກເບິ່ງຄລິບຕໍ່ໆໄປຂອງບ່າວໂກເຮັດເດີພີ່ນ້ອງເດີ. ເລື່ອງທີ່ວ່າມົນລັກທີ່ສວນກາເຟຂອງບ່າວຕູນ ກໍຍັງມີຫຼາຍ EP ໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງນຳພີ່ນ້ອງເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ບາຍບາຍ.